ຫຼາຍ. ຍັງບໍ່ໝົດ. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າແກ່ອົງການປົກຄອງແຂວງ ກໍຄືຕາງໜ້າຄະນະຮັບຜິດຊອບຈັດງານສະເຫຼີມສະຫຼອງຫໍຫຼັກເມືອງ ແລະ ກໍເປັນຜົນສຳເລັດຂອງການສົມໂພດຫໍຫຼັກເມືອງໃນຄັ້ງນີ້. ການກໍ່ສ້າງຫໍຫຼັກເມືອງໃນຄັ້ງນີ້ນີ້ ແມ່ນເພື່ອຈຸດປະສົງ ເພື່ອເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ ແລະ ເພື່ອສະແດງໃຫ້ເຫັນທາງດ້ານປະຫວັດສາດ ແລະ ມູນເຊື້ອວັດທະນະທຳ ທາງດ້ານຮີດຄອງປະເພນີ ແລະ ເພື່ອສົ່ງເສີມທາງດ້ານຄຸນຄ່າ ທາງດ້ານຈິດໃຈຂອງປະຊາຊົນ 11 ເຜົ່າຂອງຊາວແຂວງອັດຕະປື ແລະ ກໍເປັນບ່ອນເອກະລະບູຊາ ໃນການປົກປັກຮັກສາຮີດຄອງປະເພນີ ເປັນຫຼັກບ້ານຫຼັກເມືອງ ເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າຂອງພວກເຮົາ ໃຫ້ມີຄວາມຢູ່ເຢັນເປັນສຸກ. ເຊິ່ງເພິ່ນກໍເຄີຍເອີ້ນວ່າ ໃນຜ່ານມາໃນແຕ່ລະປີ ຕັ້ງແຕ່ດຶກດຳບັນ ປະຊາຊົນເຮົາກໍເຄີຍນັບຖືຫຼັກບ້ານ ຫຼັກເຮືອນ ຫຼັກໄຮ່ ຫຼັກນາ ເປັນບ່ອນເອກະລັກບູຊາໄວ້ ເພື່ອເຮັດໃຫ້ບ່ອນດັ່ງກ່າວນີ້ເປັນສິ່ງສັກສິດໃນການຄຸ້ມຄອງ ເຮັດຕ້ອນໃຫ້ໝານປາ ນາໃຫ້ໝານເຂົ້າ ເພິ່ນເອີ້ນວ່າ ອັນນີ້ເຖົ້າແກ່ບູຮານກໍເຄີຍເວົ້າ. ຕໍ່ໄປນີ້ ພາຍຫຼັງທີ່ຜົນສຳເລັດຫໍຫຼັກເມືອງແຫ່ງນີ້ນີ້ ພວກເຮົາຈະໄດ້ເອົາໃຈໃສ່ໃນການປົກປັກຮັກສາ ເຊິ່ງປັດຈຸບັນນີ້ພວກເຮົາຈະແຕ່ງຕັ້ງຄະນະຮັບຜິດຊອບ ຂັ້ນແຂວງ ແລະ ຂັ້ນເມືອງ ແລະ ປະຊາຊົນບັນດາເຜົ່າ ພ້ອມກັນປົກປັກຮັກສາ ເພື່ອສ້າງໃຫ້ຈຸດດັ່ງກ່າວນີ້ເປັນອາລິຍະທຳທາງດ້ານວັດທະນະທຳ ແລະ ຮີດຄອງ ເປັນຫຼັກບ້ານຫຼັກເມືອງ ສ້າງເປັນແຫຼ່ງທ່ອງທ່ຽວໃຫ້ແກ່ແຂວງອັດຕະປືຂອງພວກເຮົາ ເພື່ອໃຫ້ແຂກຄົນພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວທ່ຽວຊົມ ເພາະວ່າຫຼັກເມືອງແຫ່ງນີ້ນີ້ມີຄຸນຄ່າສູງທາງດ້ານວັດທະນະທຳ ກໍຄືມູນຄ່າໃນການກໍ່ສ້າງ. ຢູ່ໃນນີ້ ເສົາຫຼັກເມືອງຂອງພວກເຮົານີ້ປະກອບດ້ວຍຫີນປາໂກໄດ ຫີນປະເສີດຢູ່ແຂວງອັດຕະປື. ຈາກນັ້ນຈອມຂອງຫຼັກເມືອງກໍແມ່ນປະກອບດ້ວຍຄຳ ທອງ ແລະ ກໍເງິນປະສົມເຂົ້າກັນຢູ່ໃນຫັ້ນ. ອັນນີ້ກໍເປັນໜຶ່ງ ຄາດຄະເນວ່າບໍ່ເຄີຍມີມາກ່ອນທີ່ພວກເຮົາເຮັດແນວນີ້. ອັນນີ້ແມ່ນສະແດງເຖິງຄວາມມັ່ງຄັ່ງສົມບູນ ຄວາມອຸດົມສົມບູນຂອງແຂວງອັດຕະປືຂອງພວກເຮົາ.